ແຂວງອຸດົມໄຊ ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ແກ່ຜູ້ທີ່ມີຜົນງານປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພິທີຈັດຂຶ້ນໃນວັນທີ 1 ທັນວາ 2025 ທີ່ສະໂມສອນໃຫຍ່ຂອງແຂວງອຸດົມໄຊ ໂດຍການເປັນປະທານຂອງສະຫາຍ ຄຳດີ ວົງລ້ອມ ປະທານສະພາປະຊາຊົນແຂວງອຸດົມໄຊ, ມີປະລິນຍາເອກ ວົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງ, ມີບັນດາອະດີດການນຳພັກລັດທຸກຂັ້ນໃນທົ່ວແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີໄດ້ຜ່ານການເຄື່ອນໄຫວວຽກງານທີ່ພົ້ນເດັ່ນຂອງແຂວງໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ຕະຫຼອດໄລຍະຜ່ານມາ, ຄະນະພັກ, ອົງການປົກຄອງແຂວງໄດ້ຮ່ວມກັບອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ທຸກຊັ້ນຄົນໃນສັງຄົມຢ່າງເປັນປົກກະຕິຕໍ່ເນື່ອງ, ນຳພາຊີ້ນຳຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສາມາດເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວໃນລະດັບ 4,64 ສ່ວນຮ້ອຍ, ລວມມູນຄ່າຕາມລາຄາໃນປີບັນລຸ 11,672 ຕື້ກວ່າກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸ 1,500 ໂດລາສະຫະລັດ. ອັນພົ້ນເດັ່ນສາມາດດຶງດູດການລົງທຶນເຂົ້າມາພັດທະນາແຂວງໄດ້ 16,102 ຕື້ກວ່າກີບ, ລື່ນແຜນການສາມເທົ່າຕົວ, ດຶງດູດອຳນວຍຄວາມສະດວກ ແລະ ຊຸກຍູ້ການຈັດຕັ້ງປະຕິບັດບັນດາໂຄງການຂະໜາດໃຫຍ່. ພ້ອມກັນນັ້ນ, ໂຄງການລົງທຶນຂະໜາດກາງ, ຂະໜາດນ້ອຍ ດ້ານການຜະລິດກະສິກຳ, ອຸດສາຫະກຳ, ການບໍລິການໂຮງແຮມ, ເຮືອນພັກ, ຕິດພັນການທ່ອງທ່ຽວ, ການຂົນສົ່ງ ແລະ ອື່ນໆ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນ. ສຸມໃສ່ຈັດເກັບລາຍຮັບໄດ້ເກີນແຜນ 5 ປີຕໍ່ເນື່ອງ, ສາມາດຈັດເກັບລາຍຮັບເຂົ້າງົບປະມານທັງໝົດ 1,409 ຕື້ກວ່າກີບ, ລື່ນແຜນ 34,46 ສ່ວນຮ້ອຍ, ຄຸ້ມຄອງລາຍຈ່າຍງົບປະມານໄດ້ຕາມແຜນ ແລະ ຖືກຕ້ອງຕາມມາດຕະການປະຢັດມັດທະຍັດທີ່ລັດຖະບານກຳນົດອອກ. ທັງນີ້ເພື່ອເປັນການລະນຶກເຖິງບຸນຄຸນ, ຄຸນງາມຄວາມດີຂອງນັກຮົບແຂ່ງຂັນແຫ່ງຊາດ, ການນຳ, ອະດີດການນຳພັກລັດທຸກຂັ້ນໃນທົ່ວແຂວງ, ນັກທຸລະກິດ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ທະນາຄານ, ລັດວິສາຫະກິດ ຕະຫຼອດຮອດຄູອາຈານ, ແພດໝໍ ແລະ ປະຊາຊົນບັນດາເຜົ່າ ທີ່ໄດ້ອຸທິດທຸ່ມເທເຫື່ອແຮງສະຕິປັນຍາ, ທັງກາຍທັງໃຈ, ວັດຖຸທຶນຮອນ, ປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມເວົ້າສະເພາະກໍຄື ການປົກປັກຮັກສາ ແລະ ສ້າງສາພັດທະນາແຂວງອຸດົມໄຊ.